ສະບາຍດີ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດີເດີພີ່ນ້ອງ. ຮາໂຫຼ ຮາໂຫຼ ລົດແຫ່ເຂົ້າໄປ ເຂົາຫາທາງເຂົ້າບໍ່ເຫັນນະ. ໂອ້ ຫາທາງເຂົ້າບໍ່ເຫັນບໍ? ບອກເຂົາເຈົ້າເຂົ້າມາແດ່ຕິ. ບອກແລ້ວ ເຂົາກຳລັງເຂົ້າໄປ ບອກແລ້ວ. ໂອເຄ ເຂົ້າໃຕ້ ເຂົ້າໃຕ້ ໃຕ້ ບອກວ່າ ມື້ນີ້ເຮົາສັ່ງແຮ່ມາເນາະພີ່ນ້ອງ. ເອີຍ ບໍ່ແມ່ນແຮ່ ຫີນບົດ ສັ່ງຫີນບົດມາໃສ່ບ້ານພີ່ນ້ອງ. ກໍຄືເຮົາຊິມາໃສ່ແຖວໆນີ້ແຫຼະເນາະ ແຖວບ່ອນເຮົາຍ່າງນີ້ແຫຼະພີ່ນ້ອງ ເພາະວ່າມັນຊິຮອດໜ້າຝົນແລ້ວພີ່ນ້ອງ ມັນຫຍຸ້ງຍາກໃນການຍ່າງແຖວກາງບ້ານນະ ຍາມຝົນນະ ມັນເລະ ກໍເລີຍສັ່ງມາ. ກໍບໍ່ເຫັນທາງເຂົ້າມາບໍ່ຈັກ ລົດມາສົ່ງເຂົາເຈົ້າບໍ່ເຫັນທາງເດ້ ເຂົາເຈົ້າຕ້ອງເຂົ້າມາທາງນີ້ເນາະພີ່ນ້ອງ. ນີ້ຈະເອົາມາໃສ່ແຖວໆນີ້ແຫຼະເນາະພີ່ນ້ອງ ເຊາະໃສ່ ເພາະວ່າແຖວນີ້ເຂດນີ້ເລະເບິດເນາະພີ່ນ້ອງ. ເວລາເຮົາໃຊ້ຊີວິດປະຈຳວັນຫັ້ນນະ ໜ້າຝົນ ເຮົາກະຂີ້ຝົງຂີ້ໄຟຢູ່ນີ້ເນາະ ຍ່າງມານົງມານີ້ມັນກະຍ່າງບໍ່ໄດ້ພີ່ນ້ອງ ມັນເລະແຮງ. ແຕ່ວ່າສັ່ງມາສາມລົດ ບໍ່ຮູ້ວ່າຊິໄດ້ຫຼາຍສ່ຳໃດເນາະ ລົດໜຶ່ງ 3 ລ້ານກີບພີ່ນ້ອງ. ມາສົ່ງຫີນບໍ? ຂີ່ເຂົ້າມາພີ້ ຂີ່ເຂົ້າມາພີ້ເລີຍ. ຮະ? ແລ່ນໜ້າກໍໄດ້ ນຳມາຢູ່ນີ້ລະ ເຄີຍເຫັນເຂົາເຂົ້າມາຢູ່. ແລະ ໃຫ້ເຂົາເຈົ້າແລ່ນໜ້າເຂົ້າມານີ້ ແລ້ວກະເຂົ້າມາອວຍຢູ່ຕົງນີ້ພີ່ນ້ອງ. ນີ້ ມາອວຍໃນສວນເຮົາກໍໄດ້ເນາະ ຂັດເຂົ້າມາ. ຮາໂຫຼ ຕອນນີ້ເຂົາເຈົ້າກຳລັງຊິເອົາມາສົ່ງບ່າວສຸກພີ່ນ້ອງ ລົດໜຶ່ງ 3 ລ້ານກີບເນາະ ລາຄາຂອງຫີນແຮ່ ອັນ 3 ລ້ານກີບເປັນເງິນບາດກໍປະມານ 4500 4600 ພີ່ນ້ອງ ປະມານນັ້ນເນາະ ຕາມເຣດເງິນປະຈຳວັນນັ້ນແຫຼະພີ່ນ້ອງ ມັນກໍບໍ່ຕົງກັນປານໃດດອກເນາະ ປະມານນັ້ນເລີຍ. ກະບ່າວສຸກກະຍັງບໍ່ທັນໄດ້ຈ່າຍເງິນເຂົາເຈົ້າເນາະ ທຳອິດນະວ່າຊິລໍຖ້າສິ້ນເດືອນພີ່ນ້ອງ ສິ້ນເດືອນກໍເລີຍວ່າແຊັດໄປຖາມອັນນີ້ແຫຼະພີ່ນ້ອງ ຄົນທີ່ເຂົາເຈົ້າມາສົ່ງຫີນເນາະ ເປັນໝູ່ບ່າວສຸກ ເປັນໝູ່ຮຽນລຸ້ນດຽວກັນພີ່ນ້ອງ ແຕ່ຄາວປະຖົມພຸ້ນແຫຼະ ຮູ້ຈັກກັນເນາະ ເຂົາວ່າ ດຽວເຮົາເອົາໄປສົ່ງກ່ອນກໍໄດ້ ແບບ ອັນ ສິ້ນເດືອນຈັ່ງໂອນໃຫ້ກໍໄດ້ເນາະ ເພາະວ່າຫຍັງ ສິ້ນເດືອນຢ້ານຝົນຕົກກ່ອນຫັ້ນນະ ຢ້ານເຂົາເຈົ້າມາບໍ່ໄດ້ພີ່ນ້ອງ ເພາະວ່າຖ້າຝົນຕົກທາງບ້ານບ່າວສຸກນີ້ກໍຊິສົ່ງຂອງແນວນີ້ບໍ່ໄດ້ເນາະ ເປັນເຄື່ອງກໍ່ສົງກໍ່ສ້າງ ຕ້ອງເຮັດແຕ່ຍາມແລ້ງຢ່າງດຽວພີ່ນ້ອງ. ເຂົາເຈົ້າເຂົ້າມາບໍ່ໄດ້ບໍ່ຈັກ ບໍ່ວ່າເຂົາອວຍເຂົ້າມາບໍ່ໄດ້ເຮີ້ຍ. ທຸກຄົນ ຕອນນີ້ລົດເພິ່ນເຂົ້າມາໄດ້ນະ ລົດເພິ່ນຄັນໃຫຍ່ເນາະ ກໍຊິເຂົ້າມາຍາກແດ່ ເພາະວ່າທາງເຂົ້າບ້ານບ່າວສຸກມັນກໍຈະແຄບໆແດ່ຈັກໜ້ອຍພີ່ນ້ອງ ແຕ່ວ່າມີບ່ອນໃຫ້ເຂົາເຈົ້າອວຍຢູ່ເນາະ ນີ້ແຫຼະ ໃຫ້ເຂົາເຈົ້າກັບລົດຢູ່ໃນເຂດນີ້ເນາະ ມັນເຄີຍມີຄົນເຂົ້າມາຢູ່. ນີ້ ລົດໜຶ່ງກະໃຫຍ່ເຕີບພີ່ນ້ອງ ກະປະມານນີ້ເນາະ ລົດອັນນີ້ຂົນສົ່ງຂອງ ມາທາງນີ້ເດີ ຟີ ມາພີ້ ມາພີ້ ເລັວໆ ໃຫ້ເຂົາເຈົ້າເທຢູ່ໃສເນາະ ໃຫ້ເຂົາເຈົ້າເທຢູ່ແຖວໆນີ້ແຫຼະເນາະພີ່ນ້ອງ ເພາະວ່າມັນມີບ່ອນອວຍໂຕນີ້. ຢູ່ໃສ? ນີ້ບໍ? ໂຕນີ້ຂັບລົດມານີ້ບໍ? ເຮົາຢາກຖອກຢູ່ບ່ອນນີ້ຫັ້ນນະ ໂຕອວຍເຂົ້າມາບ່ອນນີ້ ແລ້ວກໍຫັນຫຼັງໄປຫັ້ນ ແລ້ວກໍອອກເລີຍຈັ່ງຊີ້ນະ ໄດ້ຢູ່ບໍ? ບໍ່ລົມ ບໍ່ລົມ ຝົນບໍ່ທັນໄດ້ຕົກ ເປັນດິນແກ່ນເລີຍ. ເດ ເຮົາຢາກຖອກຢູ່ນີ້ ໂຕກໍຂັບລົດເຂົ້າມານີ້ ເພາະວ່າສາມລົດຫັ້ນນະ ເຂົ້າຢູ່ຫັ້ນກ່ອນ. ວິດຢູ່ບໍ່? ວິດຢູ່ດອກ. ແມ່ນໆ ເອົາຄັນໄດລາວອອກບໍ? ໂອ້ຍ ໝູ່ລຸ້ນຄາວດຽວກັນພີ່ນ້ອງ ເພິ່ນເຮັດທຸລະກິດຂົນສົ່ງຫີນແຮ່ ອັນຂວດນັ້ນຂວດນີ້ເນາະ. ເອົາຫຍັງອອກ? ອັນນີ້ບໍ? ໂອ້ຍ ຢາກຄັບຢາກແຄບແດ່ເດີພີ່ນ້ອງເອີຍ ເຮືອນບ່າວສຸກກໍໄດ້ ກວ່າຊິໄດ້ຂອງມາເນາະ. ເກັ່ງອີ່ຫຼີໃດ໋ ເຂົາເຈົ້ານີ້ກໍໄດ້ພີ່ນ້ອງເອີຍ ຂັບລົດສົ່ງຂອງແຕ່ລະບ້ານແຕ່ລະເຮືອນ ບໍ່ແມ່ນພື້ນທີ່ມັນຊິຄືກັນເນາະ. ເອີຍ ສຽວຂະໜາດ ຈົນຊິຈຳ. ໂອ້ຍ ອັນນັ້ນມັນຊິຕຳ ອັນນັ້ນຊິຕຳ. ວ້າຍ ເຈົ້າຄືເຮັດແບບຊຽນຂະໜາດ ອັນນັ້ນຍັງໜ້ອຍໜຶ່ງ. ໂອເຄ ຍາກແຕ່ບ່ອນດຽວນີ້ແຫຼະພີ່ນ້ອງ. ຫັກຊ້າຍມາອີກໜ້ອຍໜຶ່ງ. ເຂົ້ານີ້ເລີຍໂລດບາດນີ້ ບໍ່ມີລົມ. ສຸດຍອດ ເກັ່ງຂະໜາດ ພີ່ນ້ອງເອີຍ ຫາເງິນຫາຄຳ. ອັນໃດ? ແມ່ນໆ ເຂົ້າມາທາງນີ້ແລ້ວກໍຖອຍໄປເທຢູ່ບ່ອນນະ. ເຂົ້າມາໂລດ ເອີ ຢຽບມັນໂລດ. ໂອເຄ ຄັກຫຼາຍພີ່ນ້ອງເອີຍ. ໂອ້ຍ ລົດຄັນບັກໃຫຍ່ ຄັນຍາມຝົນນີ້ແມ່ນມາບໍ່ໄດ້ເນາະ. ເບິ່ງຕິ ຂະໜາດລົດຢຽບມັນຍັງບຸບລົງພີ່ນ້ອງ. ອັນນີ້ເທຫີນໃສ່ກໍໜ້າຈະແບບບໍ່ທັນອັນນີ້ດອກ ປີໜຶ່ງສອງປີມັນກໍຫຼຸບລົງດິນນັ້ນແຫຼະ ຫີນນີ້ກໍໄດ້. ແຕ່ວ່າມັນກະໄຄກວ່າເຮົາບໍ່ເຮັດຫຍັງເນາະພີ່ນ້ອງ. ໄວ້ປີໜ້າຈັ່ງ ປີຮືເຮົາມີເງິນເຮົາຈັ່ງເອົາມາເສີມໃສ່. ໂອເຄ ແຖວນັ້ນແຫຼະ ເທໂລດ. ວ້າຍ ເຮົາສັ່ງສາມລົດເດີພີ່ນ້ອງເອີຍ. ດຽວສິ້ນເດືອນຈັ່ງຊຳລະຈ່າຍຕິດໜີ້ໄປກ່ອນພີ່ນ້ອງເອີຍ. ນີ້ເປັນຫີນບົດເນາະ ຫີນເຂົາໃສ່ທາງຖະໜົນເນາະ. ໂອ້ຍ ຝົນສ່ຳຊິຝົນແລ້ວນີ້. ອັນນີ້ພີ່ນ້ອງ ເຮົາໃຫ້ເຂົາເຈົ້າມາເທໃຫ້ ແລ້ວເຮົາກໍຊິຂົນເອງເນາະ. ບັດນີ້ຂົນໄປເທ ໄປຖອກວ່າບ່ອນໃດເຮົາຢາກໃຫ້ ຢາກໃສ່ນະ. ເມື່ອຍແລ້ວເປັນຫຍັງ. ເອ ໂອ້ຍ ທາງມາບໍ່ຍາກຕິ. ອັນນີ້ໝູ່ເຮົາເອງເດີທຸກຄົນ ໝູ່ແຕ່ຄາວຮຽນ ອັນ ແຕ່ ປ.3 ປ.4 ປ.5 ພຸ້ນເນາະ. ເພິ່ນມາເຮັດທຸລະກິດອັນນີ້ເນາະ. ເອີ ພໍດີແຫຼະເຮີ້ຍ ພໍດີແຫຼະ ເອົາສ່ຳນີ້ແຫຼະ ມັນຈັ່ງອັນນີ້ ບໍ່ຫຼຸບລົງຂີ້ດິນໄວຫຼາຍ. ສາມລົດ ເພິ່ນຈະມາສົ່ງໃຫ້ຄົບມື້ນີ້. ໂອເຄ ແບບດຽວກັນຫັ້ນແຫຼະ. Thank you thank you. ນີ້ທຸກຄົນ ກ່ອງໜຶ່ງເນາະ. ດຽວເຮົາຊິຂົນ ແລ້ວກະຢາຍໆໆແຖວນີ້ແຫຼະ ເພາະວ່າ ອັນ ຍາມຝົນນີ້ ບ່ອນນີ້ນີ້ຍ່າງບໍ່ໄດ້ເລີຍເນາະ ມັນເລະເລີຍ. ເວລາເຮົາຍ່າງໄປເກັບຜົງເກັບຜັກອັນນັ້ນນີ້ຫັ້ນແຫຼະເນາະ ເອົາຫີນມາເທໃສ່ ມັນຫຼຸບລົງມັນກໍແໜ້ນຂຶ້ນ. ເປັນຫີນບົດປະມານນີ້ເດີພີ່ນ້ອງ ລົດລະ 3 ລ້ານ ຖາມອີກເຈົ້າໜຶ່ງ 3 ລ້ານ 5 ແພງອີກເຈົ້າໜຶ່ງ ກໍເລີຍມາຖາມນຳໝູ່ຕົວເອງເນາະ ເພິ່ນເອົານຳ 3 ລ້ານເດ້. ເດັກໆເຂົ້າມາແລ້ວ ມື້ນີ້ເຮົາຊິຫາເດັກໆເຮົາເດີ. ຫີນແຮ່ ຫີນແຮ່ນີ້ແຫຼະ ຂົນແຖວນີ້ແຫຼະ ເລາະໃສ່ແຖວນີ້. ຫີນອັນນີ້ ຂົນອັນນີ້ ຢາຍອັນນີ້ຊື່ໆ ໄດ້ໃສ່ບໍ່ໃຫ້ມັນລົ້ມເດ້. ໃສຄົນເຮົາມີສອງຄົນນີ້ ບັກສຸຂີເດ້ສະ ຈັກເຂົາໄປຂົນເຂົ້ານະ. ໂອ້ ມັນບໍ່ທັນແລ້ວບໍ? ສອງຄົນນີ້ແຫຼະ ອອກໄປຊື້ນ້ຳຄົງນ້ຳແຂງຊັ້ນ ໄປຊື້ອັນນັ້ນມາ ອັນນີ້ໄວ້ ເອົາໄວ້ກິນຕອນຂົນມັນຈັ່ງບໍ່ເມື່ອຍ. ແລ້ວທຸກຄົນ ເຮົາຊິຕຽມຖ້າ ຍັງອີກສອງລົດ ເຮົາຊິເອົາມາເທໃສ່ນີ້ເນາະ ເທໃສ່ທາງຂ້າງກັນນີ້ແຫຼະ ຫຼືວ່າລົດທີສອງເທໃສ່ນີ້ ລົດທີສາມເທໃສ່ບ່ອນຫັ້ນ ເພາະມັນຈັ່ງຊິບໍ່ໄດ້ສົນໄກເນາະ. ມາພີ້ ເອົາເລາະເຮົາກ່ອນ ເອີ້ນເດັກໆມາຊ່ອຍພີ່ນ້ອງ. ມື້ນີ້ໄດ້ສອງຄົນ ໝໍສຸຂີບໍ່ທັນແລ້ວວຽກຊ້ຳ ກັບໝໍນາຍນັດ ທຳອິດວ່າຊິຫາໝໍມາຊ່ອຍ. ໝໍໂອກໍໄປຊ່ອຍນັດບໍ? ໃຫ້ມັນແລ້ວນາມັນກ່ອນ. ເຮົາຊິໃສ່ອັນນີ້ແຫຼະ ຢາຍແຖວນີ້ພີ່ນ້ອງ ຍາມຝົນມັນຈັ່ງບໍ່ເລະ. ມັນເລະແຮງເດ້ແຖວນີ້ ນີ້ແຫຼະ ຢາຍແຖວນົງແຖວນີ້ ຢາຍເບິດ ກອງດຽວເນາະສູ ສາມກອງ ມື້ໜຶ່ງບໍ່ແລ້ວດອກພີ່ນ້ອງເອີຍ. ເຮັດຊ່ຳອັນນີ້ໄປ ເລາະສອງອັນຫັ້ນເດ້ ໂຕນີ້ອັນໜຶ່ງ ຄົນໜຶ່ງສວນ ຄົນໜຶ່ງອັນນີ້ ສາມຄົນເຮົາ. ເລາະໂຕນີ້ຍັງໃຊ້ໄດ້ຢູ່ບໍ່? ດຽວເບິ່ງກ່ອນ. ເລາະໂຕນີ້ຄືແບບວ່າມັນຮົ່ວບໍ່? ສອງເລາະ. ໂອເຄ ປະມານນີ້ແຫຼະ. ອອກໄປຊື້ນ້ຳແຂງ ຊື້ຫຍັງເດີ? ໃສ່ຫຼວເຮົາ ຫຼວຢູ່ໃສແມ່? ຫຼວຢູ່ແລ້ວ ບາງກອກ ພໍ່ມຶງເອົາໄປ ຍັງໄດ້ດວງໜຶ່ງຫັ້ນເດ ໄປເອົາໄປຫັ້ນເດ. ອີ່ພໍ່ລາວໄປລາວຊິມາຢູ່ບໍ່? ກໍບອກລາວເອົາມາຕິ. ໄປສວນ ມັນຊິສວນໄດ້ ຄັນບໍ່ມີຫຼວ. ເຈົ້າໃສ່ແລ້ວລະບໍ່? ແລ້ວພີ່ນ້ອງເຮົາຊິອັນນີ້ໃຫ້ເບິ່ງຈັກອັນໜຶ່ງສອງອັນກ່ອນເນາະ ລອງເບິ່ງກ່ອນ. ນີ້ແຫຼະ ເທໃສ່ແຖວນີ້ແຫຼະເນາະ ເບິດນີ້ແຫຼະ ເພາະວ່າເຮົາຍ່າງທ່ຽວໄປທ່ຽວມາເດ້ພີ່ນ້ອງ. ຍາມຝົນມັນກະເປື້ອນຫັ້ນແຫຼະວ່າ ເລະຈົນຍ່າງບໍ່ໄດ້ເນາະ. ລອງເບິ່ງກ່ອນ ຫີນອັນນີ້ເນາະ ຄັກຢູ່ດອກ ເປັນຫີນທີ່ແບບວ່າເຂົາມັກເອົາໄປໃສ່ທາງເຂົ້າບ້ານ. ຢາກໃສ່ທາງເຂົ້າບ້ານຢູ່ພີ່ນ້ອງ ໄວ້ມີເງິນກ່ອນ ຄືຊິເບິດຫຼາຍໂລດ. ເພາະວ່າທາງເຂົ້າບ້ານເຮົາມັນກໍມີຫຼາຍເຮືອນຫັ້ນນະ ມີເຮືອນບ່າວສຸກແດ່ ເຮືອນສາວປີໃໝ່ແດ່ ເຮືອນນ້ອງປາແດ່ເນາະ ເຂົ້າທາງນີ້ເນາະ ແລ້ວກໍເຮືອນອັນບ່າວຄຳສິງ ຫຼາຍເຮືອນຢູ່. ເທື່ອເຂົາເຈົ້າອອກຊ່ອຍນຳພີ່ນ້ອງ ບັດເຮັດ ມັນຈັ່ງໄດ້ທ່ຽວສະດວກສະບາຍນຳກັນ. ຫາກສ່ວນຫຼາຍກໍມີແຕ່ເຮືອນບ່າວສຸກກັບເຮືອນສາວປີໃໝ່ໄດ້ທ່ຽວເນາະ. ເຮືອນຄົນອື່ນເຂົາເຈົ້າກໍບໍ່ຄ່ອຍໄດ້ເດືອດຮ້ອນປານໃດ. ລອງບ່ອນໃດກ່ອນແມ່? ໜ້າຫ້ອງນ້ຳກ່ອນບໍ່? ເອົາບ່ອນນີ້ກ່ອນເນາະ. ອຸ້ຍ ລົດມັນຊິມາຍາກ ເຂົ້າມາແຖວນີ້ກ່ອນ. ໂອ້ຍ ສູງກໍຄືເກົ່າ ນ້ຳມັນກໍອັນນີ້ໄຫຼ ອັນນີ້ໃສ່ຄືເກົ່າ. ເບິ່ງ ລອງເບິ່ງກ່ອນ ວ່າເຮົາເທລົງແນວນີ້ເນາະ. ກໍຢາຍຈັ່ງຊີ້ແຫຼະ. ແຖວນີ້ໜ້າຈະບໍ່ໄດ້ໃສ່ຫຍັງຫຼາຍດອກພີ່ນ້ອງ ໃສ່ແບບພໍບໍ່ໃຫ້ມັນອັນນີ້ຊື່ໆ ນີ້ແຫຼະ ກໍຊິປະມານນີ້ແຫຼະ ແຕ່ງ. ວ່າຄືຂີ້ດິນມັນຊິເປັນຮູຈົງໂປ່ງລົງນີ້ກໍໄດ້ ຊິຂະຊິແຂະຫຍັງ ໄດ້ກໍໃຫ້ມັນໄຫຼແຖວນີ້ ເຮົາກໍຄວັດອອກຂີ້ນີ້ ເນຍ ມັນຊິເທປູນເຮີ້ຍ. ດຽວໃສ່ປະມານນີ້ແຫຼະພີ່ນ້ອງ ເລາະໃສ່ແຖວໆນີ້ເນາະ. ອັນນີ້ຕ້ອງ ດິນມັນກໍອົດຫັ້ນແຫຼະ ຕໍ່ໄປມັນກໍຈົມລົງດິນພຸ້ນແຫຼະ ຫີນພີ່ນ້ອງເອີຍ. ແຕ່ວ່າດິນເຮົາມັນກໍຊິແໜ້ນຂຶ້ນຫັ້ນນະ ຄັນສົມມຸດວ່າເຮົາໃສ່ເນາະ. ລອງກໍມັນຕ້ອງໄດ້ມີອັນແຖວນີ້ ກົກດອກໄມ້ເຈົ້ານີ້ໄດ້ໄໝ? ເອົາ ເອົາອອກບໍ່? ເຂົາວ່າເອົາອອກແລ້ວກໍເອົາຫີນໃສ່ ມັນຫົກ ເປັນຕາມີງູເນາະ. ຄ່ອຍປູກໃຫ້ມັນຊຸ່ມ. ພີ່ນ້ອງ ກົກດອກໄມ້ອີ່ແມ່ເນາະ ມັນເປັນກະຖາງດອກເຮົາ. ເອົາອອກບໍ່? ເຂົາວ່າຍໍອອກແລ້ວກໍມ້ຽນ ແລ້ວກໍເອົາຫີນມາໃສ່ດີກວ່າ. ຕົວນີ້ເດ້ ເວລາເຮົາຍ່າງມັນຈັ່ງບໍ່ເປື້ອນ. ກໍເອົາອອກ ບາດນັ້ນຈັ່ງມາວາງກໍໄດ້ ເອົາຫີນເອົາຫຍັງມາໃສ່. ມາຕົວນີ້ເດ້ ຍົກອອກບໍ່? ກົກອີ່ຫຍັງ? ກົກດອກໄມ້. ດອກໄມ້ເຈົ້າຄືບໍ່ງາມບໍ່ດີແທ້? ປູກໃຫ້ມັນຊຸ່ມ. ປູກໃຫ້ມັນຫົກ ໃຫ້ງູເຂົ້າລະວະ ຂີ້ເຂັບຂີ້ຫຍັງ. ຊິເອົາໄວ້ເຮັດຫຍັງເຮີ້ຍ? ຫົກເປັນຫົກ ຄັນເຮົາອັນນີ້ ເຮົາເອົາຫີນມາໃສ່ ເຮົາເອົາດອກໄມ້ມາຕັ້ງ ມັນກະງາມກວ່າ. ຕົ້ນໝາກຫຸ່ງກະບໍ່ເອົາອອກມັນດອກ ຫຼືວ່າເຈົ້າບໍ່ຢາກເອົາອອກ ກະເອົາຫີນໃສ່ທາງຂ້າງກະໄດ້. ເອົາປະໄວ້ຫັ້ນກະໄດ້. ແລ້ວກໍເອົາຫີນເອົາຫຍັງມາໃສ່ພີ່ນ້ອງ ແຖວນີ້ແຫຼະ ນີ້ໃສ່ແຖວນີ້ໃຫ້ມັນອັນນີ້. ດອກໄມ້ອີ່ແມ່ລາວປູກມັນກໍມີແຕ່ຫົກເນາະ ບໍ່ງາມບໍ່ແງມອີ່ຫຍັງດອກ. ກະບົງກະບູດ. ເບິ່ງ ບ່າວສຸກຊິມ້ຽນແຖວນີ້ກ່ອນເນາະພີ່ນ້ອງ ດຽວຊິເອົາຫີນມາໃສ່ໃຫ້ມັນງາມໆ ໜ້າຢູ່ຂຶ້ນ. ແລ້ວກະໃສ່ແຖວນີ້ນຳ ແຖວນີ້ ດຽວຊິເອົາອັນນີ້ມາໃສ່. ແມ່ ຖ່າຍໃຫ້ແດ່ ວ່າໃຫ້ຂ້ອຍຊິລອງເອົາຫີນໄປໃສ່ ເອົາຫີນໄປໃສ່ບ່ອນທາງເຂົ້າໄປກະທ່ອມນີ້ເນາະພີ່ນ້ອງ. ນີ້ ເອົາຫີນ ເອົາດິນຈີ່ໄປເຮັດເປັນທາງ ດິນບລັອກ. ຕົວນີ້ກໍເອົາອອກ ເອົາຫີນມາໃສ່ແທນເອົາເນາະ. ນີ້ພີ່ນ້ອງ ເຮົາຊິເອົາຫີນບລັອກມາໃສ່ ເຮັດເປັນທາງຍ່າງມາບ່ອນນີ້ ມັນຈັ່ງບໍ່ເປືອງຫີນເດ້. ນີ້ ທາງຍ່າງມາກະທ່ອມ ເຮົາກໍເອົາຫີນມາໃສ່ບ່ອນນີ້. ເຮັດແບບຄືເຂົາເຮັດຄາເຟຫັ້ນເດ້ພີ່ນ້ອງ ບໍ່ກວ້າງປານໃດດອກ. ນີ້ເພາະວ່າໜ້າຝົນມັນອັນນີ້ມັນເດ້ ສຸດຢູ່ເນາະ. ເອົາຖັງນົງຖັງນ້ຳອອກ. ກົກຂາມນີ້ຊິບໍ່ໄດ້ຕັດບໍ່? ບັດມັນໃຫຍ່ ມັນໃຫຍ່ເບິດລະ. ຢ້ານມັນລົ້ມໃສ່ເຮືອນ ພີ່ນ້ອງ. ກົກຂາມຕົວນີ້ມັນໃຫຍ່. ນີ້ແຫຼະ ແບບວ່າຫີນມັນຟົ້ງໄປຂ້າງນອກ. ເອົາຮອດຕົວນີ້ເນາະພີ່ນ້ອງ ບໍ່ໄດ້ວ່າມາກະທ່ອມຍາມນັ້ນເນາະ ຍາມຝົນຫະ. ບ່ອນນີ້ມັນເລະຫຼາຍ ມັນເລະແຮງ ເລະທຸກບ່ອນຫັ້ນແຫຼະເນາະ ດິນອົມນ້ຳເດ້. ນີ້ເດ້ ເອົາຖັງອັນນີ້ອອກ ແລ້ວກໍອັນນີ້ ນ້ຳຝົນກໍນ້ຳ ຝົນຕົກໃໝ່ກໍໂຕ່ງໄວ້ກິນໄວ້ໃຊ້ ສົກກະປົກຄືອີ່ຫຍັງ. ລູຟີ ລູຟີ ອອກເດີ ຊິຫົດ ປຽກຮອດ. ເຫັນບໍ່? ຖືກນ້ຳມັນກໍໄຫຼຄືເກົ່າ ມັນກໍຊຶມຢູ່ດອກ ຝົນຕົກແຮງ. ເວລາຝົນຕົກມັນກໍ ຄັນຕົກລົງນີ້ມັນກໍ ເຮົາກໍຈັ່ງເຮັດຮ່ອງບ່ອນຫັ້ນກໍໄດ້ພີ່ນ້ອງ ໃຫ້ມັນໄຫຼໄປ ບ່ອນຫັ້ນກໍໄຫຼຄືເກົ່າ ຫີນ ນີ້ເຮົາຈັ່ງຂວດກໍໄດ້ ເຮົາຖົມໄປກ່ອນ. ຕົວນີ້ໄປແລ້ວກໍເອົາຫີນມາອັນນີ້. ເອີ ພີ່ນ້ອງ ດຽວເຮົາຕຽມກ່ອນເນາະ ຕຽມຂອງມ້ຽນໃນນີ້ກ່ອນ ແລ້ວກໍຖ້າເດັກນ້ອຍມັນມາແຕ່ອັນນີ້ ຈະຊື້ຂອງ. ໄປ ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.